ນ້ອງຫຼ້າໂຕນ້ອຍໆແບບນີ້ນີ້ ນ້ຳໜັກເທົ່າໃດ? 45. ຫາກະຂຶ້ນ 15 ໂລ. ສູງເທົ່າໃດ? 147. ພໍດີ ຕຳແຈ່ວກິນກັບໜໍ່ໄມ້ຕົ້ມເພິ່ນ. ຄັນມື້ໃດມາເຮືອນເລີຍ ໄດ້. ຄັນກາງເວັນນີ້ບໍ່ໄດ້ອອກມາກິນເຂົ້າບໍ່ຊະ? ບໍ່ ກິນນຳເພິ່ນຕອນທ່ຽງ. ຄັນມີວຽກເດ້ ແຕ່ຈັ່ງມາບໍ່ ຕອນ ໂດຍ ຕອນບ່າຍເນາະ ຫຼືວ່າຕອນທ່ຽງ? ແມ່ນ. ຂອບໃຈ. ອາຫານແບບວ່າ ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວ ມາພົບມາພໍ້ກັບສາວບຸນປຽງ ຫຼືວ່າໜຸ່ມໆ ມາຫາສາວໂສດທຸກຄົນເດີ. ເຊິ່ງວ່າສາວໂສດຄົນນີ້ກະຜູ້ຈົບຜູ້ງາມ ເປັນຕາແພງເນາະທຸກຄົນ ເປັນສາວຂຶ້ນໃໝ່ ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານ. ຄືສາວບຸນປຽງເອງກະເຄີຍມາຢູ່ ແຕ່ບໍ່ຮູ້ວ່າ FC ຍັງຈື່ໄດ້ບໍ່ ເພາະວ່າດົນແຮງເນາະ ກະປະມານເດືອນສອງເດືອນຄືນຫຼັງແລ້ວ ທີ່ວ່າເຮົາໄດ້ມາຖ່າຍທຳ ຄືຊິມາອັບເດດປັດຈຸບັນວ່ານ້ອງ ແລະກະຊິຂໍອະນຸຍາດທວນຄືນເລັກໆນ້ອຍໆ FC ໃໝ່ເພິ່ນເຂົ້າມາ ແລະເພິ່ນຈະໄດ້ຮູ້ຈັກ ສາວບຸນປຽງກະຊິໂອ້ລົມ ແລະກະຖາມໄຖ່ນ້ອງເພິ່ນໄປພ້ອມໆກັບ FC. ສຳລັບ FC ທີ່ວ່າຢາກຕິດຕໍ່ກັບນ້ອງເນາະ ກະສາມາດທັກຫາເຮົາໄດ້ທາງເຟສບຸກ ແລະກະລາຍ ກະຊິແນະນຳເນາະ ແລະກະແຈກຊ່ອງທາງ ຖ້າຫາກວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ FC ໄວ້ກ່ອນ. ສະບາຍດີ ສະບາຍດີເນາະ. ໂດຍ. ມື້ນີ້ກໍໄດ້ມາຫາສາວໂສດເນາະທຸກຄົນ ບໍ່ຮູ້ວ່າ FC ຍັງຈື່ໄດ້ບໍ່ເນາະ ຫຼັງຈາກທີ່ຫ່າງຫາຍໄປດົນເປັນເດືອນແລ້ວບໍ່ຈັກ. ໜ້າຊິໄດ້ ເນາະ. ຫາຍໄປໃສຄືດົນແທ້? ຂຶ້ນໄປກຣີດຢາງນຳເອື້ອຍ. ອໍ ອັນໄປເຮັດງານສວນຢາງ. ແມ່ນ. ຕອນນີ້ນີ້ກໍຍັງເຮັດບໍ່? ລົງມາແລ້ວ ມາເຮັດງານບ່ອນເກົ່າ ຂາຍເຄື່ອງ. ຂາຍເຄື່ອງນຳຫວຽດເນາະ. ໂດຍ. ຊິວ່າແນວວ່າ ໄດ້ງານນີ້ຈັກງານ? ຂາອອກໄປຈາກອັນຮ້ານຂາຍເຄື່ອງຫວຽດເນາະ ແລ້ວກໍໄປເຮັດງານຫຍັງບັດນີ້? ກຣີດຢາງຄືເກົ່າ. ໂອ້ ງານດຽວນັ້ນເນາະ. ແມ່ນ. ກຣີດຢາງແລ້ວກໍກັບມາຂາຍເຄື່ອງຈັ່ງຊີ້. ໂດຍ. ເອົ້າ ມັນກໍເປັນສາມຄົນແລ້ວບັດນີ້ບໍ່? ໝາຍເຖິງບ່ອນຂາຍເຄື່ອງເປັນສາມຄົນບໍ່ບັດ? ບໍ່ ອັນເພິ່ນໃຫ້ອອກແລ້ວ ຢາກແບບວ່າເພິ່ນນັ້ນອອກແລ້ວນະ ແລ້ວກໍເພິ່ນໂທໃຫ້ເຂົ້າໄປເຮັດອີກ. ໃຜກໍຍັງບໍ່ຖອດເຈົ້ານະເນາະ ຄືຊິຄິດຮອດແບບວ່າອັນພະນັກງານຄົນນີ້ນະເນາະ. ເພິ່ນກໍເລີຍຍັງໂທຍັງອີ່ຫຍັງຢູ່. ໂດຍ. ໂດຍ. ຕັ້ງແຕ່ບໍ່ໄດ້ພໍ້ກັນນີ້ມີອີ່ຫຍັງອັບເດດບໍ່? ກະມີ ອັນ ມີຊ່ວງໜຶ່ງຫັ້ນແຫຼະ ບັດນີ້ກຳລັງຄຸຍກັນແລ້ວໂທລະສັບຕາຍກ່ອນ ກໍເລີຍບໍ່ໄດ້ຄຸຍ. ເພິ່ນກໍຊິວ່າເຈົ້າອັນເປັນຫຍັງເນາະ. ໂດຍ. ຢູ່ໆ ຄືແບບວ່າບໍ່ມີການຕອບ ທັກມາກໍງຽບ. ໂດຍ. ຕອນນີ້ເດຊະ ຫຼິ້ນໄດ້ແລ້ວ? ຫຼິ້ນໄດ້ແລ້ວ. ຫຼິ້ນລາຍໂຕເກົ່າບໍ່ ຫຼືວ່າໂຕໃໝ່? ໂຕເກົ່າ. ແລະຕອນນີ້ນີ້ມີຄົນຄຸຍບໍ່? ຂໍອະນຸຍາດຖາມແບບຕົງໆ. ບໍ່ມີ. ຄົນໜຶ່ງກໍບໍ່ມີເນາະ. ໂດຍ. ໂດຍ. ກ່ອນອື່ນໃຫ້ນ້ອງແນະນຳໂຕແດ່ເນາະ ສຳລັບ FC ໃໝ່ອາດຈະບໍ່ຮູ້ຈັກວ່ານ້ອງແມ່ນໃຜ. ຊື່ວ່າແນວໃດ? ຊື່ນ້ອງເບຍ. ອາຍຸໄດ້ຈັກປີຕອນນີ້? 19 ປີ ຊິເຂົ້າ 20. ໂດຍ. ເປັນຜູ້ສາວ ຫຼືວ່າເປັນແມ່ຮ້າງ? ເປັນຜູ້ສາວ. ຍັງບໍ່ເຄີຍຜ່ານການແຕ່ງງານເນາະ. ໂດຍ. ຜູ້ບ່າວເຄີຍມີແລ້ວບໍ່? ເຄີຍ. ເຄີຍມີຈັກຄົນຕັ້ງແຕ່ເປັນສາວມາ? ສອງຄົນ. ຕັ້ງແຕ່ໃຫຍ່ມານີ້ຄືມີຜູ້ບ່າວແລ້ວສອງຄົນເພິ່ນວ່າ. ໂດຍ. ຄົບກັນດົນແບບໄດ້ຢູ່ບໍ່ 4-5 ເດືອນ? ໄດ້. ນ້ອງຫຼ້າເຄີຍໄປໄທບໍ່? ບໍ່ເຄີຍ. ບໍ່ເຄີຍໄປ. ຢູ່ລາວນີ້ເຮັດວຽກຫຍັງແດ່? ມີຂາຍເຄື່ອງ ແລ້ວກະຮ້ານເສີມສວຍ ແລ້ວກຣີດຢາງນຳເອື້ອຍ. ໂຕນ້ອຍໆ ເຮັດແຕ່ແຖວລາວ. ໂຕນ້ອຍໆ ແຕ່ວ່າເຮັດຫຼາຍສິ່ງຫຼາຍຢ່າງຜ່ານມາເນາະ. ມື້ນີ້ກໍໄປບໍ່ ເຮັດວຽກນີ້? ໄປ. ໂດຍ. ຄືເຈົ້ານີ້ໄປເຮັດວຽກຕະຫຼອດ ມີມື້ພັກມື້ຜ່ອນຢູ່ບໍ່? ກະຄັນກຣີດຢາງນຳເອື້ອຍກະມັນເປັນມື້ພັກໄດ້ຢູ່ ຄັນເຮັດງານນຳຫວຽດເພິ່ນກະບໍ່ໄດ້ມີມື້ພັກ. ມີເວລາຕອບຜູ້ບ່າວຢູ່ບໍ່? ມີແຕ່ກາງຄືນ. ໂດຍ ກໍຄືເພິ່ນເປັນສາວໂສດເປີດໃຈເນາະທຸກຄົນເນາະ. ຄືເມືອງໄທນີ້ຍັງບໍ່ເຄີຍໄປ. ໂດຍ. ໄປຫຼິ້ນຊື່ໆກໍບໍ່ເຄີຍໄປ. ບໍ່ເຄີຍ. ຄິດຢາກໄປຫຼິ້ນຢູ່ບໍ່? ຢາກໄປ. ເຈົ້າຊິໄຫວ ເຈົ້າຊິໄຫວບໍ່? ຄືເທົ່າທີ່ເອື້ອຍຈຳບໍ່ຜິດນີ້ ຄືວ່າເມົາລົດນະເນາະທຸກຄົນ. ແມ່ນ. ຫາຢາກໄປເນາະ. ປັດຈຸບັນນີ້ເປັນຄົນ ເປັນພະນັກງານເນາະ ເປັນພະນັກງານຂາຍເຄື່ອງ. ໂດຍ. ແຕ່ເງິນເດືອນຫຼາຍຢູ່ບໍ່? 3 ລ້ານຄືເກົ່າ. ຢ້ານວ່າເພີ່ມຂຶ້ນ ເງິນຂຶ້ນ ຢ້ານ 3 ລ້ານກີບເນາະ ເປັນເງິນກີບເນາະ. ໂດຍ. ເປັນເງິນໄທນີ້ກໍຊິປະມານ 4000 ເກືອບ 5000 ເນາະ. ໂດຍ. ມີພາລະໜ້າທີ່ຫຼາຍບໍ່? ຊ່ວງນີ້ກໍຊິຫຼາຍແດ່ ເພາະວ່າຫວ່າງໜຶ່ງນີ້ໄຂ້ເບິດຄອບຄົວເລີຍ ໄຂ້ເບິດເຮືອນເລີຍ. ລົງມາແຕ່ສວນຢາງ ແລ້ວກໍພໍ່ເພິ່ນກໍໄຂ້ ນ້ອງກໍໄດ້ລູກ. ນ້ອງໄດ້ລູກ. ໂດຍ. ນ້ອງເຈົ້າ? ນ້ອງສາວຫຼ້າເຮົາ. ຄືບໍ່ເຄີຍເຫັນຈັກເທື່ອເນາະ? ເພິ່ນກໍໄປກຣີດຢາງຄືກັນ ເພິ່ນກໍ. ເຄີຍເຫັນແຕ່ເອື້ອຍເຈົ້າບໍ່? ໂດຍ. ເພາະວ່າເອື້ອຍເອງກໍບໍ່ໄດ້ເຂົ້າມາແຕ່ດົນເນາະ ແລ້ວທີນີ້ FC ໃໝ່ເພິ່ນກໍເພີ່ມຂຶ້ນມາເລື້ອຍໆ ແລ້ວກໍເລີຍວ່າຂໍແບບອະນຸຍາດແບບວ່າອັບເດດໃໝ່ເນາະ ເພາະວ່າທາງນ້ອງເພິ່ນກໍໂສດຫັ້ນນະ. ໂດຍ. ບໍ່ມີໃຜເລີຍ ເປັນຕາດູຕົນເນາະ. ກໍຄິດຢູ່ບໍ່ ແບບເປັນຫຍັງເຮົາຄືບໍ່ມີແບບຄູ່ມີຄີງ ແບບຄືບໍ່ມີຜູ້ບ່າວເຂົ້າມາສົນໃຈເລີຍ? ກໍຄິດຢູ່. ແຕ່ກໍມີແບບເວລາໃຫ້ເພິ່ນຢູ່ເນາະ. ໂດຍ. ໃນໃຈເລິກໆ ມັກຜູ້ຊາຍແບບໃດ? ສູງບໍ່? ໃສ່ສູງ. ສູງຂາວບໍ່ ຫຼືຈັ່ງໃດ? ສີຜິວບໍ ແນວໃດກໍໄດ້. ແມ່ນ ແມ່ນ. ສະເປັກແນວໃດກໍໄດ້. ໂດຍ. ເຈົ້າ 19 ປີເນາະ. ໂດຍ. ຢາກໄດ້ຜູ້ບ່າວຈັກປີ ຫາຈັກປີ? 50 ລົງມາ. 60 ເບິດສິດເນາະ ຊັ້ນເນາະ. ຄຸຍໄດ້. ສ່ວນຫຼາຍກະຜູ້ບ່າວ ຫຼືວ່າໜຸ່ມໂສດຂອງເອື້ອຍນີ້ມີແຕ່ 40 50 60 ປີ ຫຼືວ່າ 60 ກວ່າໆກໍມີ. ມີແຕ່ວ່ານ້ອງກໍເບິ່ງເອົາເນາະ. ໂດຍ. ບາງຄົນເພິ່ນກໍອາຍຸຫຼາຍ ແຕ່ວ່າເພິ່ນກໍຍັງຮູບຮ່າງໜ້າຕາກໍຍັງຫຼໍ່ ຍັງແຂງແຮງກໍມີ. ໂດຍ. ສະເປັກເພິ່ນວ່າເອົາອັນລົງມາຮອດລຸ້ນລາວຄາວດຽວກັບຕົວເອງນີ້ບໍ? ປະມານ 25. ລຸ້ນເຈົ້າຂອງບໍ່ມັກບໍ? ຢ້ານໄປກັນບໍ່ລອດ. ສ່ວນຕົວແລ້ວນ້ອງຫຼ້າເປັນຄົນປະມານໃດ? ມັກຫຼິ້ນມັກທ່ຽວຢູ່ບໍ່? ບໍ່ ບໍ່ຄ່ອຍໄປ ຄັນງານບຸນແຖວບ້ານແລ້ວໄປຫຼິ້ນຢູ່. ຄັນມີງານແຫຼະໄປ. ໂດຍ. ກິນໄດ້ເນາະ. ໂດຍ. ບໍ່ໄດ້ແບບວ່າມີ ບໍ່ໄດ້ມີໂລກປະຈຳໂຕບໍ? ບໍ່. ນ້ອງຫຼ້າໂຕນ້ອຍໆແບບນີ້ນີ້ ນ້ຳໜັກເທົ່າໃດ? 45. ຫາກະຂຶ້ນ. ບໍ່. ຊ່ວງໜຶ່ງນະມີແຕ່ 42 43. ສະແດງວ່າຕອນນີ້ນີ້ຖືວ່າຂຶ້ນບໍ່ນີ້ນະບໍ່? ແມ່ນ. ອັນນ້ອຍໆອັນນີ້ນະຂຶ້ນແລ້ວແມ່ນບໍ່? ໂດຍ. 45 ໂລ. ສູງເທົ່າໃດ? 147. ພໍດີງາມເນາະ. ກະໄດ້ເຂົ້າໂຮງຮ່ຳໂຮງຮຽນຢູ່ບໍ່ຜ່ານມາ? ເຂົ້າຮອດ ມ.3. ມ.3 ສະແດງວ່າອ່ານເປັນ ຂຽນໄດ້. ໂດຍ. ລາວ ໄທ ພາສາອັງກິດໄດ້ເບິດເນາະ. ພາສາອັງກິດບໍ່ໄດ້. ໃນໃຈນີ້ຢາກຄຸຍກັບຜູ້ບ່າວທາງໄກ ຫຼືວ່າທາງໃກ້? ໄທ ລາວ ຕ່າງປະເທດ? ທາງໃດກໍໄດ້ ກໍຢາກລອງຄຸຍເບິ່ງກ່ອນ. ຖ້າວ່າເພິ່ນໄກນີ້ກະ ເວລາບໍ່ຕົງກັນນີ້ກະຄິດວ່າຈະຄຸຍກັນໄດ້ ຫຼືວ່າໄປກັນໄດ້ບໍ່ ເຈົ້າວ່າ? ກະຍັງບໍ່ຮູ້ເລີຍ ຄັນແບບຊ່ວງເວລາແບບເຮົານອນ ຫຼືເພິ່ນຕອນເຊົ້າກະຊິບໍ່ໄດ້. ແມ່ນ ເຮົານອນເພິ່ນອາດຈະຕື່ນເນາະ. ໂດຍ. ບາງທີພັດກຳລັງນອນແຊບບໍ່? ບໍ່ຢາກຮັບໄດ໋ເນາະ. ໂດຍ. ມີຢູ່ບໍ່ຜູ້ຊາຍໂທມາກວນ ໂທມາອີ່ຫຍັງຈຸກຈິກຈູ້ຈີ້? ຊ່ວງນີ້ບໍ່ມີ. ງຽບເດ້. ແມ່ນ ງຽບແຮງ. ໂດຍ. ມັກຜູ້ຊາຍແບບນີ້ ນິໄສເປັນແບບໃດ? ຢາກໃຫ້ເພິ່ນນິໄສເປັນປະມານໃດ? ນ້ອງຫຼ້າລອງເວົ້າເບິ່ງດູ. ໃຈເຢັນ. ອີຫຍັງອີກບັດນີ້? ກໍບໍ່ຮູ້ເລີຍ ແຕ່ແບບວ່າຢາກໃຫ້ເພິ່ນໃຈເຢັນກວ່າເຮົາ ເພາະວ່າເຮົາເປັນຄົນໃຈຮ້ອນ. ຮ້າຍເປັນຢູ່ບໍ່? ເຮົາບໍ? ແມ່ນ. ຮ້າຍຢູ່. ຊົງຊິບໍ່ຮ້າຍຄົນອີ່ຫຍັງຫັ້ນນະ. ຮ້າຍເປັນເນາະ. ຮ້າຍເປັນ. ເຮັດໃຫ້ຮ້າຍກໍຮ້າຍໄດ້ບໍ່? ແມ່ນ. ມັກຜູ້ຊາຍໃຈເຢັນກວ່າ. ໂດຍ. ຄືເຈົ້ານີ້ກໍໃຈຮ້ອນຢູ່ແລ້ວຕິ? ແມ່ນ. ເບິ່ງຊົງຄົນຊິໃຈເຢັນເນາະ. ໃຈຮ້ອນ. ເວົ້າຈາກໍຄືຢາກໃຫ້ເຂົ້າໃຈນະເນາະ. ນ້ອງເພິ່ນຢາກເວົ້າຢູ່ ແຕ່ອາດຈະເວົ້າບໍ່ອອກເນາະທຸກຄົນ. ແມ່ນບໍ່? ແມ່ນ. ບໍ່ວ່າຕິ ຍັງເຂີນຢູ່ນີ້ຫະ? ບໍ່ໄດ້ເຂີນ. ແບບມັນບໍ່ຈັກຄຳອະທິບາຍໃຫ້ເຂົາ. ອໍ ຊ່ວງນີ້ກໍກັບໄປເຮັດງານ ບໍ່ມີມື້ພັກເນາະ. ແມ່ນ. ຖ້າວ່າ FC ເພິ່ນຈະມາຫານີ້ ເຮັດແນວໃດບາດນີ້? ກໍໄດ້ລາງານ. ເດືອນໜຶ່ງ 3 ລ້ານ ກໍຊິຖືກມື້ໜຶ່ງ 100,000 ກີບເນາະ. ມື້ລະແສນ ໂດຍ. ກໍ 100 ກວ່າບາດເນາະ. ແມ່ນ. ຖ້ານ້ອງເພິ່ນລາງານມື້ໃດນີ້ ໄດ້ເງິນຢູ່ບໍ່ແລະ? ເພິ່ນກໍຫັກເປັນມື້ຄືກັນ. ມື້ໃດລາງານ? ໂດຍ ເພິ່ນກໍຫັກມື້ລະແສນ. ຫາກຮອດເດືອນນີ້ແມ່ນເພິ່ນຕ້ອງໄດ້ຈ່າຍບໍ່? ແມ່ນ. ຖ້າສົມມຸດວ່າຂາດ 4 ມື້ກໍຄືລົບອອກ 4 ມື້ບໍ່? ແມ່ນ. ບໍ່ຄືອັນໄປເຮັດງານໂຮງງານທົ່ວໄປເນາະ. ແມ່ນ. ພັກກໍຄືຈະໄລ່ເງິນໃຫ້ເນາະ. ກັບໄປເຮັດອັນລອບສອງນີ້ເພິ່ນກໍໃຈດີຢູ່ບໍ່? ໃຈດີ ເພາະແຕ່ຊ່ວງນີ້ເຮົາຢາກຂາດດຸ. ເອົ້າ ຄືຢາກຂາດດຸ? ເພາະວ່າແບບນ້ອງກໍແບບບໍ່ສະບາຍແບບນີ້ ຫຼານກໍບໍ່ສະບາຍ ເພາະລົດຄັນດຽວ. ອໍ ມີແຕ່ລົດຈັກເຈົ້າອັນຄັນດຽວນີ້. ແມ່ນ. ຄວາມໝາຍທີ່ວ່າຂາດນີ້ຄືຕ້ອງອັນເອົາລົດໄປໂຮງໝໍ ໂຮງໝໍຊີ້. ແມ່ນ ເພາະວ່າມີແຕ່ເຮົາກັບເອື້ອຍໄດ້ແລ່ນ ແມ່ເພິ່ນກໍແບບເພິ່ນເມື່ອຍ. ເປັນຫັ້ນເປັນນີ້. ຂໍອະນຸຍາດຖາມທວນຄືນໜ້ອຍໜຶ່ງເນາະ ນ້ອງຫຼ້າມີອ້າຍເອື້ອຍນ້ອງຈັກຄົນ? ມີຫົກຄົນ. ເຈົ້າເປັນຄົນທີເທົ່າໃດ? ຄົນທີຫ້າ. ເອົາລູກຫຼ້າເດ? ຜູ້ກາງ ເຮົາຄົນກາງ ອີ່ຫຼ້າຜູ້ໜຶ່ງ. ໂດຍ. ອໍ ຍັງມີຜູ້ນ້ອຍທີ່ວ່າໄດ້ລູກຫັ້ນ. ໂດຍ. ປ້າ ນ້ອງເຈົ້າຄືເອົາຜົວກ່ອນເຈົ້າ ນ້ອງເຈົ້າໄດ້ຜົວກ່ອນເຈົ້າໃດໆນີ້ເນາະ. ແມ່ນ. ອ້າຍເອື້ອຍນ້ອງນີ້ຍັງໂສດຈັກຄົນຕອນນີ້? ສອງຄົນ. ຍັງເຈົ້າ ແລ້ວກໍຍັງໃຜ? ອ້າຍເຮົາຜູ້ໜຶ່ງ. ໃນໃຈຄິດວ່າມື້ໜ້າຖ້າວ່າໄດ້ຜົວໄດ້ອັນສາມີນີ້ ຊິເອົາຜົວມາຢູ່ເຮືອນນີ້ບໍ່ ຫຼືວ່າໄປຢູ່ນຳຜົວ? ແຕ່ຄັນແບບເພິ່ນມີໜ້າທີ່ການງານກໍໄປເຮັດນຳກັນ. ໄປໄດ້ເນາະ. ໂດຍ. ພໍ່ແມ່ເພິ່ນກໍບໍ່ໄດ້ວ່າທີ່ຈະໃຫ້ເຮົາຢູ່ນີ້ເລີຍເນາະ. ແມ່ນ. ຊິບໍ່ຄິດຮອດບ້ານບໍ່ ຄົນບໍ່ເຄີຍອັນຈາກບ້ານນີ້ຮະ? ວ່າກໍຄິດຮອດ ແຕ່ແບບວ່າຄັນມັນຈຳເປັນກໍໄດ້ໄປ. ຄົນບໍ່ເຄີຍໄປໄທເນາະ. ໂດຍ. ບໍ່ເຄີຍໄປໄທ ສົມມຸດວ່າມີແຟນເປັນຄົນໄທ ມີສາມີເປັນຄົນໄທນີ້ ຄືຊິຄິດຮອດບ້ານຢູ່ເບິ່ງ. ຄືຊິຄິດຮອດ ເພາະວ່າບໍ່ເຄີຍໄປໄກພໍ່ໄກແມ່ຈັກເທື່ອ. ໂດຍ ຖ້າມີ FC ເພິ່ນນະ ຊວນເຮົາໄປຫຼິ້ນນັ້ນຝັ່ງໄທນີ້ກະ ເພິ່ນອອກຄ່າລົດຄ່າລາງໃຫ້ນີ້ກະຊິໄປຢູ່ບໍ່? ໂດຍ. ໄປໄດ້. ຊິໄປກັບໃຜແດ່ ເອົາໃຜໄປແດ່ນຳຄອບຄົວເຈົ້າ? ອັນຢາກເອົາແມ່ໄປ ແຕ່ວ່າເພິ່ນໄປນຳບໍ່ໄດ້. ໃຜຊິໄປແທນມັນ? ມີເອື້ອຍເຮົາ. ເອົາເພິ່ນໄປນຳພໍໄດ້ແບບອຸ່ນໃຈເນາະ. ໂດຍ. ເປັນລ່າມ ໃຫ້ເພິ່ນເປັນລ່າມ. ເປັນແບບວ່າເປັນລ່າມ ເວົ້າຄ້າຍໆຄືຄົນແປພາສາເລີຍເນາະ. ໂດຍ. ເວລາແບບວ່າ ກໍເຄີຍຕິມີຄົນມາຫາເນາະ? ເຄີຍ. ກໍຈະບໍ່ໄດ້ຮູ້ສຶກອາຍ ຫຼືວ່າຕື່ນເຕັ້ນບໍ່? ທຳມະດາ. ໂດຍ ເວລາເພິ່ນມາເນາະ ຄົນເກົ່າໆນີ້ຖືວ່າຫາຍໄປເບິດແລ້ວ. ແມ່ນ. ເຈົ້າຮ້າຍເພິ່ນບໍ່? ບໍ່. ອັນຄວາມໝາຍນີ້ຄືທຳອິດນະແຊັດກັນຢູ່? ແມ່ນ ກະແຊັດກະໂທຄຸຍກັນປົກກະຕິ. ແລ້ວເພິ່ນບໍ່ໄດ້ມີເບີແບບວ່າຄົນໃກ້ຊິດກັບເຮົາບໍ່? ບໍ່ມີ. ສະແດງວ່າເພິ່ນກະຈະບໍ່ຮູ້ວ່າເຈົ້າເປັນຫຍັງ. ແມ່ນ. ໂທລະສັບຕາຍຫຼືວ່າບໍ່ຕາຍ ເພິ່ນກໍອາດຈະບໍ່ຮູ້. ແມ່ນ. ແລ້ວບັດນີ້ແປງໂທລະສັບມາ ໄດ້ທັກກັບຄືນໄປຫາເພິ່ນບໍ່? ທັກ ແຕ່ວ່າເພິ່ນກໍບໍ່ໄດ້ຕອບ. ເອົ້າ ຄຽດແລ້ວເນາະ ຢູ່ໆ ຢາກມາກໍມາ ຢາກໄປກໍໄປ. ແມ່ນ. ເພິ່ນຊິຄິດແບບນີ້. ເຖົ້າພໍ່ກັບເຖົ້າແມ່ເພິ່ນກໍຍັງຢູ່ນຳກັນບໍ່ນ້ອງລະ? ໂດຍ. ເພິ່ນອາຍຸປະມານເທົ່າໃດຕອນນີ້? ອີ່ແມ່ເພິ່ນ 46 ແລ້ວ. 46. ເຖົ້າພໍ່ເດ? 53. ກໍຍັງໜຸ່ມເນາະ. ໂດຍ. ເຮັດໄຮ່ເຮັດນາ ມີຮົ້ວມີສວນໃຫ້ເຮັດຢູ່ບໍ່? ບໍ່ມີ. ບໍ່ມີນາ? ໂດຍ. ອັນແບບໃດຊິກິນເຂົ້າກິນນ້ຳ? ຫາເງິນຊື້ກັບເອື້ອຍ. ແບບບໍ່ມີນາເປັນຂອງເຮົາເລີຍນີ້? ແມ່ນ. ເພາະວ່າບາງຄົນເພິ່ນມີນາ ແຕ່ເພິ່ນບໍ່ເຮັດຈັ່ງຊີ້ນະເນາະ ກໍເລີຍວ່າ ເອົ້າ ມີນາຫຼືບໍ່ມີນາ? ບໍ່ມີ. ໄຮ່ນາຕາກ້ານີ້ກໍບໍ່ໄດ້ມີເປັນຂອງເຮົາ. ໂດຍ. ແບບບໍ່ໄດ້ເຮັດນາຄົນພໍໄດ້ກິນເຂົ້າບໍ່? ມີແຕ່ໄປຂໍເຮັດນຳເພິ່ນ ໄປຊ່ອຍເພິ່ນ ເພິ່ນກໍໃຫ້ປັນເຂົ້າໃຫ້ກິນ. ປີໜຶ່ງໄດ້ປະມານຈັກສອບເພິ່ນເອົາໃຫ້? ມີ ເພິ່ນກໍ ຄັນເຮົາແບບໄປກໍບໍ່ໄດ້ເຕັມທີ່ນະ ໄປກັບເອື້ອຍສອງຄົນ ບາງເທື່ອເພິ່ນກໍໃຫ້ຫ້າສອບ ເຂົ້າເປືອກ. ຕໍ່ປີນະ? ໂດຍ. ເຂົ້າເປືອກເນາະ ມາເພື່ອວ່າ ໂດຍ ມາສີມາຫຍັງກໍຊິໄດ້ຢູ່ປະມານ ຮອດຢູ່ບໍ່ ສອງສອບ? ກໍຊິສອງສອບກວ່າ. ສອງສອບ ຫຼືວ່າສອບໜຶ່ງນີ້ກຸ້ມກິນປະມານຈັກເດືອນ? ບໍ່ຮອດເດືອນ ເພາະວ່າຄັນໄດ້ສອບໜຶ່ງມາກໍຕ້ອງໃຫ້ຜູ້ຢູ່ຄຸກແລ້ວແບບ 20 ໂລ 25 ໂລຊີ້. ເພິ່ນຍັງມີພີ່ນ້ອງທີ່ວ່າ ອັນ ຊິວ່າໃດ ຢູ່ນຳອັນນັ້ນເນາະ ຮົງກົງເນາະ. ໂດຍ. ໄປແຕ່ດົນລະບໍ່? ໄດ້ 3 ປີແລ້ວ. ເປັນອ້າຍເຈົ້າເອງ ຫຼືວ່າເປັນເອື້ອຍ? ອ້າຍ ອ້າຍແທ້ໆນີ້. ໃຜເປັນຄົນສົ່ງຍື່ນເພິ່ນແຕ່ລະເດືອນ? ໄທເຮົານີ້ແຫຼະ. ຄອບຄົວເຈົ້າເອງເນາະ. ໂດຍ. ຕອນນີ້ກໍຄືຫາກໍໄດ້ 3 ປີ. ໂດຍ. ຈັກປີເພິ່ນຈັ່ງໄດ້ອອກ? 5 ປີ. ເອີຍ ກໍຍັງອີກສອງເນາະ. ໂດຍ. ຖືວ່າກໍບໍ່ດົນໄດ໋ ອີກ 2 ປີນີ້ຖືວ່າກໍຫວິດເນາະ ຄັນເຮົາເຮັດດີເນາະ. ໂດຍ. ຄົນ ສະແດງວ່າເຈົ້ານີ້ເປັນແບບເສົາຫຼັກບໍ່ຕອນນີ້? ກໍຊິເອີ້ນວ່າເສົາຫຼັກກໍໄດ້ ເພາະມີແຕ່ເຮົາກັບເອື້ອຍຫາເງິນ. ໝາຍເຖິງເອື້ອຍຜູ້ອັນນີ້ນີ້? ແມ່ນ. ພໍ່ແມ່ນີ້ ອັນ ເພິ່ນບໍ່ໄດ້ຫາບໍ່? ເພິ່ນເຝົ້າສວນໃຫ້ເຂົາເຈົ້າ. ບໍ່ໄດ້ມີອາຊີບການງານແບບເປັນລາຊະການ ນາຍຄູ ຕຳຫຼວດອີ່ຫຍັງບໍ່? ບໍ່. ຢູ່ເຮືອນນີ້ມີໃຜແບບເປັນລາຊະການບໍ່? ບໍ່ມີຈັກຄົນ. ມີແຕ່ຫາເຊົ້າກິນຄ່ຳເນາະ. ໂດຍ. ເຮືອນນີ້ເປັນເຮືອນທີ່ວ່າເຮົາຢູ່ເປັນປະຈຳເລີຍ. ແມ່ນ. ເປັນອັນເຮືອນເຮົາເອງບໍ່? ໂດຍ. ກະຖືວ່າກວ້າງຢູ່ໃດ໋ເນາະ. ແມ່ນ. ຢູ່ຫຼາຍຄົນກໍຮູ້ສຶກດີຢູ່ບໍ່? ຮູ້ສຶກດີ. ຖືກກັນຢູ່ບໍ່ ອ້າຍນ້ອງ? ຖືກກັນ. ບໍ່ໄດ້ແບບວ່າຜິດອີ່ຫຍັງກັນ? ມັນກໍມີເປັນບາງເທື່ອ. ບໍ່ແປກເນາະ. ໂດຍ. ບໍ່ວ່າເຮືອນໃດກໍມີສ່ວນໜ້ອຍເນາະ ເພິ່ນກໍ ໂດຍ ຕ້ອງມີຜິດມີຖຽງກັນ. ທຸກມື້ນີ້ເຖົ້າພໍ່ເຖົ້າແມ່ເພິ່ນກໍບໍ່ໄດ້ວ່າແນວໃດບໍ່ ເລື່ອງຄູ່ເລື່ອງຄີງເຮົາ? ບໍ່ ເພິ່ນກໍມີແຕ່ຖາມວ່າ ເອົາ ແບບບໍ່ໄດ້ຄຸຍກັນແລ້ວບໍ່ ກັບແບບຜູ້ນັ້ນຜູ້ນີ້ ເພິ່ນກໍຖາມເຮົາວ່າໂທລະສັບເຮົາຕາຍ. ເວລາທີ່ວ່າເຮົາຄຸຍກັບຜູ້ບ່າວນີ້ ພໍ່ແມ່ກໍຕ້ອງໄດ້ຮູ້ນຳບໍ່? ຮູ້. ເຈົ້າບອກເອງ? ເຮົາບອກເອງ. ຄັນວ່າຄຸຍກັບຜູ້ນັ້ນແມ່ນເຈົ້າກໍຕ້ອງໄດ້ບອກເພິ່ນ. ໂດຍ. ເວລາທີ່ເຮົາຊິເລືອກໃຜມາເປັນຄູ່ເນາະ ແມ່ນ. ຕ້ອງຜ່ານພໍ່ກັບແມ່ກ່ອນບໍ່ ຫຼືວ່າເຮົາເລືອກເອງ? ກະຖາມວ່າ ແຕ່ວ່າຕັດສິນໃຈກໍຕ້ອງເປັນເຮົາເອງ ແຕ່ວ່າກໍຢາກໃຫ້ເພິ່ນຮູ້ວ່າເຮົາລົມກັບຜູ້ນີ້ຜູ້ນີ້. ໂອ້ ໂດຍ. ຖ້າວ່າເພິ່ນຮູ້ແລ້ວ ຄັນແບບວ່າເພິ່ນບໍ່ມັກ ກໍຄືເຈົ້າຈະຕັດອອກເລີຍບໍ່ ຫຼືແນວໃດ? ກໍຢາກຄຸຍກ່ອນ ເຮົາກໍຊິແບບຄຸຍກ່ອນ. ໝາຍເຖິງພໍ່ແມ່ບໍ່ມັກນີ້ ແລ້ວເຈົ້າກໍຊິຄຸຍຕໍ່ອີກ? ແມ່ນ ເພາະແບບມັນກໍຢູ່ໃນຕັດສິນໃຈຂອງເຮົາ. ບາງເທື່ອເພິ່ນດີ ເຮົາລົມກັບເພິ່ນ ເພິ່ນດີ ແຕ່ແບບວ່າພໍ່ແມ່ເພິ່ນພັດບໍ່ໄດ້ລົມນຳ. ກໍຍັງໃຫ້ໂອກາດເພິ່ນຢູ່ຕິ? ໂດຍ. ຢ້ານວ່າຕ້ອງເຂົ້າທາງພໍ່ແມ່ເນາະ FC ຫຼືວ່າໜຸ່ມໆເພິ່ນຊິໄດ້ແບບເຂົ້າຖືກທາງ. ອັນນີ້ຫາຄືໜຶ່ງ ນ້ອງຫຼ້າເພິ່ນກໍຕ້ອງສະແກນເອງ. ໂດຍ. ສອງກໍຄືພໍ່ກັບແມ່ເນາະ ຕ້ອງໄດ້ຜ່ານ. ໂດຍ. ຄິດວ່າຈະຄຸຍກັນດົນບໍ່ ຈັ່ງຊິພາເພິ່ນມາທຳຄວາມຮູ້ຈັກກັບພໍ່ກັບແມ່? ກໍຕາມເພິ່ນສະດວກ. ແລ້ວແຕ່ຜູ້ຊາຍນະ. ໂດຍ. ຄືເຈົ້ານີ້ແນວໃດກໍໄດ້ຕິ? ກໍບໍ່ວ່າແນວໃດກໍໄດ້ ແຕ່ແບບກໍຢາກຄຸຍ ແຕ່ວ່າຄັນເພິ່ນຢາກມາຫຼິ້ນມາຫຍັງກໍແບບມາໄດ້. ເອົາ ຢູ່ທີ່ວ່າພໍ່ກັບແມ່ ບໍ່ແມ່ນ ຢູ່ທີ່ວ່າຜູ້ບ່າວນະ ເພິ່ນຢາກມາບໍ່? ໂດຍ. ເພິ່ນຢາກມາກໍຄືເຮົານີ້ໄດ້ຕະຫຼອດ ມາໄດ້ເລີຍ. ໂດຍ. ແຕ່ລະມື້ໄດ້ອາຫານ ຫຼືວ່າກັບຄົງກັບເຂົ້າຢູ່ບໍ່? ສູ່ແມ່ກິນ. ໂອ້ ມີແຕ່ເງິນເດືອນໄດ້ຈັ່ງໄດ້ຊື້. ມື້ເຊົ້ານີ້ກໍໄປຫາໜໍ່ໄມ້ກັບເອື້ອຍ. ເອົາ ເຮົາເຂົ້າວຽກຈັກໂມງ? 7 ໂມງ ເພິ່ນໃຫ້ເຂົ້າ 7 ໂມງ. ໄປຫາໜໍ່ໄມ້ຈັກໂມງບັດ? ໄປຫາໜໍ່ໄມ້ແຕ່ 5 ໂມງ. ປ້າ ພິລຶກເນາະ ຫາມາໄວ້ກິນນີ້ບໍ່? ແມ່ນ. 2 ຊົ່ວໂມງເນາະ ໄດ້ເວລາໄປຫາໜໍ່ໄມ້ເນາະ. ແມ່ນ. 7 ໂມງ 7 ໂມງເຄິ່ງເພິ່ນກໍໃຫ້ເຂົ້າງານ. ໄດ້ຢູ່ບໍ່ຊະ? ໄດ້ພໍໄດ້ແກງ. ໜໍ່ໄມ້ຍາມນີ້ໄດ້ຢູ່. ແມ່ນ ມັນຝົນຕົກ. ໄກບໍ່ຈາກບ່ອນເຮົາຢູ່ກັບບ່ອນທີ່ເຮົາໄປຫາກິນ? ໄກເຕີບ. ອາຫານຫຼັກໆຂອງເຮືອນເຈົ້ານີ້ມັນແມ່ນຫຍັງເນາະ? ບາງມື້ກໍແກງໜໍ່ໄມ້ ບາງເທື່ອອີ່ພໍ່ເພິ່ນກໍໄປຫາປາ. ສ່ວນຫຼາຍເນາະ ມີແຕ່ກິນສິ່ງທີ່ວ່າຫາເອງໄດ້. ໂດຍ. ເວົ້າເລື່ອງຊື້ນີ້ກໍດົນໆໄດ້ເງິນແລ້ວຈັ່ງຊື້. ໂດຍ. ເພາະວ່າເຮົາບໍ່ມີເງິນເນາະ. ແມ່ນ. ມີແຕ່ວ່າທາງເພິ່ນຫາເງິນໄດ້ 3 ລ້ານ ກະມີຄ່າໃຊ້ຈ່າຍຫຼາຍບໍ່? ຫຼາຍ. ເດືອນໜຶ່ງກະໄດ້ເກັບຢູ່ບໍ່? ຄັນຖາມຫາເງິນເກັບ ບໍ່ໄດ້ເກັບເລີຍ. ຕອນນີ້ ຄ່າລົດ ແລ້ວກະແບບຕ້ອງໄປສົ່ງອ້າຍທຸກເດືອນອີກ ຊື້ເຂົ້າຊື້ນ້ຳໃນເຮືອນໃນຊານ. ຕອນນີ້ບໍ່ມີເງິນເກັບເລີຍບໍ່? ບໍ່. ຫາມານີ້ຈັກປີແລ້ວ? ຫາຕັ້ງແຕ່ຫາເງິນນີ້ 3-4 ປີລະ. ບໍ່ມີເງິນເກັບເປັນຂອງຕົວເອງເລີຍ. ບໍ່. ຫາມານີ້ 2-3 ປີ ແຕ່ວ່າກະໃຊ້ໃນສ່ວນລວມເນາະ. ແມ່ນ. ກະຊ່ວຍກັນໄປເນາະນ້ອງຫຼ້າເນາະ. ໂດຍ. ອີກຈັກໜ້ອຍອ້າຍເພິ່ນອອກມາ ເພິ່ນກະຄືຊິໄຄແດ່ເນາະ. ແມ່ນ. ມີເອື້ອຍ ແລ້ວກະເຈົ້າສອງຄົນ ກະມີໃນເຮືອນໃນຊານແດ່ເນາະ. ໂດຍ. ຄ່າຟືນຄ່າໄຟກະແພງບໍ່ ຫຼືວ່າບໍ່ໄດ້ແພງ? ດຽວນີ້ແບບນ້ຳມັນໄດ້ຕະຫຼອດ ນ້ຳມັນເບິດ. ອໍ. ແບບວ່າມື້ໜຶ່ງໄດ້ສາມສີ່ເທື່ອພຸ້ນນະ. ເດືອນໜຶ່ງກໍປະມານ 200,000 200,000 ປາຍຄ່າໄຟ. ກໍປະມານນັ້ນເນາະທຸກຄົນ. ໂດຍ. ມາເຫັນບັດນີ້ຈັກຊິວ່າໃດນີ້ ສົງໄສນ້ອງບໍ່ໄດ້ແຕ່ງໜ້າເດ້ມື້ນີ້ ແມ່ນບໍ່? ແມ່ນ. ພ້າວບໍ່ຈັກຫຼືຈັ່ງໃດ? ໄປເຮັດງານແຕ່ລະມື້ນີ້ຄືແບບວ່າບໍ່ຄ່ອຍແຕ່ງໜ້າ? ບໍ່ໄດ້ແຕ່ງຈັກເທື່ອ. ລູກຄ້ານີ້ບໍ່ໄດ້ມາຈີບເຮົາບໍ່ນ້ອງ? ບໍ່. ອີ່ຫຼີບໍ່? ແມ່ນ ເພິ່ນວ່າເຮົາເປັນຫວຽດ ແລ້ວເພິ່ນບໍ່ຄ່ອຍຢາກເວົ້ານຳ. ເພາະວ່າເຮົາຊິໃສ່ຜ້າປິດປາກ ໃສ່ໝວກ. ໂດຍ ໜ້າທີ່ຂອງເຮົານີ້ຄືເຮັດຫຍັງແດ່ ແບບໃນການຂາຍເຄື່ອງ? ຂາຍເຄື່ອງ ແລ້ວກະຂຽນບິນ ລົງບິນໃນຮ້ານເພິ່ນນັ້ນແຫຼະ. ເຮັດກັບເຂົ້າອີ່ຫຍັງຫຼາຍຢ່າງ. ກັບເຂົ້າກໍໄດ້ເຮັດບໍ່? ແມ່ນ. ເຮັດໃຫ້ເຈົ້າຂອງຮ້ານນະ? ເຮັດແບບກິນນຳກັນ. ໄດ້ກິນແນວແຊບໆຢູ່ບໍ່? ເພິ່ນກໍໃຫ້ກິນແກງໄຂ່ ຂົ້ວໝູ. ແກງໄຂ່ ບໍ່ແມ່ນຕິແກງໄກ່ເນາະ? ບໍ່ ແກງໄຂ່. ໂດຍ ແກງໄຂ່ຂົ້ວໝູ. ໂດຍ. ຢ້ານວ່າເອື້ອຍຟັງຜິດນະ. ວົນໄປວົນມາ ວົນໄປວົນມາຢູ່ຫັ້ນ. ແມ່ນ. ມື້ໜຶ່ງນີ້ເພິ່ນລ້ຽງເຂົ້າຈັກຄາບນ້ອງລະ? ຄາບດຽວ. ຄ່າລົດຄ່າລາງນີ້ແມ່ນລວມຢູ່ໃນເງິນເດືອນເລີຍບໍ່? ແມ່ນ. ຄັນຫັກຄ່ານ້ຳມູກນ້ຳມັນນີ້ກະຊິໄດ້ຢູ່ບໍ່ຫຼາຍປານໃດເນາະ. ແມ່ນ. ໂດຍ ແນວໃດກະຕອນນີ້ນີ້ຖືວ່າໂທລະສັບກະຫຼິ້ນໄດ້ປົກກະຕິແລ້ວເນາະ. ໂດຍ. ຫາກຢາກຕິດຕໍ່ຍາກເນາະ. ແມ່ນ. ເຈົ້າອັນໃດ? ເຮົາຫັ້ນແຫຼະ ດຽວນີ້ແບບບໍ່ຄ່ອຍວ່າງເລີຍ ມາກໍເພື່ອ 7 ໂມງເຄິ່ງ ແລ້ວກໍອາບນ້ຳ ແລ້ວກໍນອນ ບໍ່ໄດ້ຄ່ອຍຫຼິ້ນໂທລະສັບ. ຂໍອະນຸຍາດຖາມແບບຕົງໆ ຊ່ວງໃດແບບເຮົາຊິວ່າງຕອບເພິ່ນແບບປົກກະຕິຫັ້ນນະ? 8 ໂມງ. 8 ໂມງແລງບໍ່? 8 ໂມງກາງຄືນ ໂດຍ. 2 ທຸ່ມເນາະ. ແມ່ນ. ຮອດຈັກໂມງເຮົາຈັ່ງນອນ? ກະມື້ໃດເມື່ອຍແຮງກະຈົນບໍ່ໄດ້ອາບຮອດນ້ຳກໍມີ. ແຕ່ມັນບໍ່ຮູ້ ແບບບາງມື້ວຽກມັນກໍບໍ່ໜັກ. ເພາະວ່າເຮັດຜູ້ດຽວໃນຮ້ານ. ແຈ້ງ FC ໄວ້ເລີຍເນາະ ຄັນແມ່ນນ້ອງເພິ່ນບໍ່ຕອບ ຫຼືວ່າຢູ່ໆງຽບໄປນີ້ແມ່ນເມື່ອຍແຮງ. ໂດຍ. ບາງທີແຊັດໄປແລ້ວກໍຫຼັບປະກໍມີ. ກາງເວັນນີ້ບໍ່ໄດ້ຕອບເລີຍ. ແມ່ນ ເພາະວ່າເຮັດງານຜູ້ດຽວມັນແບບບໍ່ໄດ້ນັ່ງເລີຍນະ ຕ້ອງໄດ້ຢືນຕະຫຼອດເວລາ. ບໍ່ແມ່ນວ່າບໍ່ຢາກຄຸຍເນາະ ບໍ່? ໂດຍ. ແຕ່ເຮົາບໍ່ມີເວລາ. ແມ່ນ. ຄັນຊິຕັ້ງແຕ່ຄຸຍໂທລະສັບກໍຊິບໍ່ມີເງິນກິນເນາະ. ແມ່ນ ຄັນຊິຫຼິ້ນແຕ່ໂທລະສັບກໍບໍ່ມີເງິນ. ຫຼືວ່ານັ່ງຢູ່ຊື່ໆນີ້ກໍບໍ່ໄດ້ແຫຼະເນາະ. ແມ່ນ. ບໍ່ມີເງິນ ແບບບໍ່ມີເງິນໃຊ້ເງິນຈ່າຍ. ແມ່ນ. ຖ້າວ່າມີຄົນທີ່ເພິ່ນຢາກດູແລເນາະ ເທກແຄເຮົາ. ໂດຍ. ພ້ອມທີ່ຈະດູແລເຮົາ ແລະກະບໍ່ຕ້ອງໄປຂາຍເຄື່ອງຂາຍຂອງ ແຕ່ວ່າເວລາທີ່ເພິ່ນໂທມາແຊັດມາແມ່ນໃຫ້ຕອບຈັ່ງຊີ້ນະ ຄິດວ່າຊິເຮັດໄດ້ບໍ່? ເຮັດໄດ້. ແຕ່ແບບບາງເທື່ອກໍຄິດໄດ້ແບບ ເອົ້າ ຄັນເຮົາຊິຢູ່ຊື່ໆ ກໍຢ້ານເພິ່ນວ່າຂີ້ຄ້ານ ຄືແບບບໍ່ຢາກເຮັດບໍ່ຢາກຫາ. ເພາະວ່າເຮົາບໍ່ໄດ້ຄ່ອຍຢູ່ບ້ານ ບໍ່ໄດ້ຄ່ອຍແບບນັ່ງຢູ່ລ້າໆຈັກເທື່ອ ມີແຕ່ເຮັດງານ. ກໍຊິນັ່ງນອນ ເພິ່ນກໍຊິວ່າເຮົາຂີ້ຄ້ານຢູ່. ກໍມີເນາະ ບາງຄົນເພິ່ນກໍປະມານນີ້ ບາງຄົນເພິ່ນດູຕົນແຮງ ຢາກໃຫ້ນ້ອງພັກຜ່ອນຈັກເທື່ອເນາະ. ຕັ້ງແຕ່ເຕີບໃຫຍ່ມາຮູ້ຄວາມນີ້ກໍຮູ້ວ່າຕ້ອງໄດ້ເຮັດວຽກເລີຍຕັ້ງແຕ່ 2-3 ປີຄືນຫຼັງແລ້ວເນາະ. ໂດຍ. ດຽວນີ້ກໍ 19 ເດ້ ກໍສະແດງວ່າເຮັດຕັ້ງແຕ່ 16 15 16 ເນາະ. ໂດຍ. ແລະເພິ່ນຢາກໃຫ້ເຮົາພັກຜ່ອນ ແຕ່ວ່າຢາກໃຫ້ເຮົາຕອບໂທລະສັບ ກໍໄດ້ເນາະ. ໂດຍ. ບໍ່ມີບັນຫາ. ໂອເຄຊະທຸກຄົນເອີຍ ອັນນີ້ຕ້ອງໄດ້ກັບໄປເຮັດວຽກຄືເກົ່າບໍ່? ແມ່ນ. ກິນແລ້ວເຂົ້າ? ຍັງ. ໄປກິນເຂົ້າກ່ອນສະບັດນີ້ເນາະ. ໂດຍ. ໂອເຄ ເປັນແນວໃດກໍຖ້າວ່າໜຸ່ມໆທັກມາກໍຕອບເພິ່ນແດ່ຈັກເລັກຈັກໜ້ອຍເນາະ. ໂດຍ. ຖ້າວ່າບໍ່ວ່າງກໍຄືບອກເພິ່ນໄວ້ວ່າບໍ່ວ່າງເນາະ ຂາຍເຄື່ອງ. ໂດຍ. ແບບວ່າງຽບໆ ຢູ່ໆແລ້ວງຽບໄປແລ້ວບໍ່ເອົາເນາະ. ເພິ່ນຖາມເອື້ອຍເນາະ. ເພິ່ນຖາມເອື້ອຍວ່າ ເຈົ້າເປັນຫຍັງ ເຈົ້າບໍ່ສຳບາຍບໍ່ ບາງຄົນເປັນຫ່ວງ. ໂດຍ. ໂອເຄ ສຳລັບຄລິບນີ້ມີຫຍັງຢາກຝາກເຖິງຜູ້ບ່າວບໍ່? ຍັງບໍ່ມີ. ໂດຍ. ແຈກເຟສແຈກລາຍຄືເກົ່າບໍ່? ໂດຍ. ແຈກທັງສອງ. ລາຍຂອງເອື້ອຍເຮົາ ຂອງເຮົາມັນຕັ້ງບໍ່ໄດ້. ເຈົ້າຫຼິ້ນລາຍເອື້ອຍເຈົ້າບໍ່ຕອນນີ້? ໂດຍ. ໂດຍ ກໍໂອເຄ ສຳລັບຄລິບນີ້ສາວປຽງກໍຊິໄດ້ຂໍໂຕຈົບໄວ້ກ່ອນເນາະ. ມື້ໜ້າມາລົມກັນໃໝ່ເນາະນ້ອງຫຼ້າເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ. ໂດຍ ອັນນີ້ເປັນພາບບັນຍາກາດເນາະ ຢູ່ໃນເດີ່ນເຮືອນເດີ່ນຊານຂອງນ້ອງເບຍເພິ່ນເນາະທຸກຄົນ. ໂດຍ ສຳລັບ FC ທີ່ວ່າຢາກເບິ່ງເນາະ ວ່າເຮືອນຊານບ້ານຊ່ອງ ການເປັນຢູ່ເພິ່ນເປັນປະມານໃດ. ໂດຍ ຢ່າງມືດໆແດ່ເນາະ ບໍ່ຮູ້ວ່າ FC ຊິເຫັນບໍ່. ກໍຊິປະມານນີ້ທຸກຄົນ. ເປັນບ່ອນເພິ່ນມັກນັ່ງຫຼິ້ນນະ ກະຕ໊ອບນ້ອຍ. ອັນນີ້ບໍ່ໄປຫາໜໍ່ໄມ້ນະ. ສຸກແລ້ວບໍ່? ອັນນີ້ມັນກໍເປັນສີຂາວໆແບບນີ້ ຫຼືວ່າໜໍ່ໄມ້ຂາວບໍ່? ແມ່ປາດໃສ່. ແມ່ນ ໂຕນີ້ຫາ ໂຕນັ້ນ ໂຕນີ້ນະ ໂຕສຸກແລ້ວ ປາດເອົານີ້. ໄດ້ເຫັດປວກ ຕ້ອງມີແຖມມານຳໄກ່ນ້ອຍນະ. ກິນເຫັດປວກອັນນີ້ໄປກ່ອນເນາະ ເຫັດປວກຕົວນັ້ນຍັງບໍ່ທັນອອກ. ບໍ່ທັນໄດ້ອອກ. ເຮັດເອງກິນເອງບໍ່? ເຮັດເອງກິນເອງ. ຕຳແຈ່ວກິນກັບໜໍ່ໄມ້ຕົ້ມເພິ່ນ. ຄັນມື້ໃດມາເຮືອນແຫຼະ ເຮັດກິນເອງບໍ່ ຫຼືວ່າຖ້າແມ່ເພິ່ນເຮັດໄວ້ໃຫ້? ຄັນເລີກງານມາ ບາງເທື່ອເລີກງານມາຄ່ຳ ລາວເຮັດໄວ້. ຄັນກາງເວັນນີ້ບໍ່ໄດ້ອອກມາກິນເຂົ້າບໍ່ຊະ? ບໍ່ ກິນນຳເພິ່ນຕອນທ່ຽງ. ຄັນມີວຽກເດ້ ແຕ່ຈັ່ງມາບໍ່ ໂດຍ ຕອນບ່າຍເນາະ ຫຼືວ່າຕອນທ່ຽງ? ແມ່ນ. ອາຫານຂອງນ້ອງເພິ່ນມື້ນີ້ ເປັນໜໍ່ໄມ້ຕົ້ມເນາະ ກັບແຈ່ວເນາະທຸກຄົນ. ແຈ່ວນ້ອຍຊິອີ່ມບໍ່ນີ້? ເຫັດປວກນີ້ເດ້ຊະ ເຮັດແນວໃດກິນບັດ? ອີ່ແມ່ເພິ່ນຊິໝົກ. ຈັກຢູ່ໃສອັນເຮົາ. ມາໃໝ່ເຮົາ ມາເລີຍ ກິນກັບໜໍ່ໄມ້ຕົ້ມ. ຄືໜ້ອຍແທ້. ອັນເອື້ອຍເຮົາລາວບໍ່ກິນ. ເອົາບໍ່ໄຂ່? ຮະ? ເອົາບໍ່ໄຂ່? ບໍ່. ໂອ້ຍ ຊື້ມາຢູ່ ເອົາໄຂ່ໃຫ້ກໍໄດ້. ສາວປຽງແວະຊື້ອັນຢູ່ຂ້າງທາງ. ບໍ່ມີຮອດປາແດກໃສ່ຊ້ຳ. ກະຊື້ໄວ້ກິນນີ້ແຫຼະເນາະທຸກຄົນ ມັນເປັນສຸກແລ້ວ ໃຫ້ນ້ອງເພິ່ນກິນກັບເຂົ້າກ່ອນ. ຂອບໃຈ. ອາຫານແບບວ່າສຸກເສີນ ກິນໄປກ່ອນຕິ. ແມ່ນ. ຄືຊິກິນງ່າຍຢູ່ງ່າຍ. ກິນເອົາເດີ ບໍ່ຕ້ອງອາຍເອື້ອຍ. ໃຫ້ເວລາຈັກຊົ່ວໂມງ? ໃຜ? ເຮົາວ່າ 2 ໂມງເຮົາຊິມາ ເຮົາບອກເພິ່ນ. ມາແມ່ເອື້ອຍ. ກິນເທົ່າໃດ ເອື້ອຍກິນມາເລີຍ. ກິນງ່າຍຢູ່ງ່າຍ ສາວໂສດເຮົາ. ໝີ່ກັບໄຂ່ນີ້ແມ່ນອາຫານແບບສຸກເສີນນະເນາະ. ແມ່ນ. ໝີ່ກັບໄຂ່ນີ້ຖືວ່າແບບພ້າວໆ ຮີດໆ ແມ່ນກິນເລີຍ. ກິນໄດ້ແມ່ເຂົ້ານະທາງນັ້ນ ກິນແມ່ ກິນໄດ້ແມ່ບ່າວ ກິນແມ່ເຂົ້ານຳນ້ອງເພິ່ນນີ້. ແບ່ກິນລູກຊີ້ນ. ໜໍ່ໄມ້ອີ່ຫຍັງຈະໄປຫາ? ໜໍ່ໄມ້ບົງ. ມັນມີໃຫຍ່ປານນີ້ແຫຼະເນາະ. ມີ ຝົນຕົກໃສ່. ຄິດວ່າອັນຍັງນ້ອຍໆ ນິ້ວກ້ອຍນິ້ວຫຍັງຊີ້. ຄົນຫາຢູ່ບໍ່ບ່ອນເຈົ້າໄປ? ຫຼາຍແຮງ. ຄົນຫັ້ນນະ? ແມ່ນ. ຄິດວ່າໜໍ່ໄມ້ຫຼາຍ. ດວງໃຜດວງລາວເນາະ. ແມ່ນ. ໂອເຄ ທຸກຄົນ ມີແຕ່ໃຫ້ນ້ອງໄປກິນເຂົ້າກ່ອນບັດ. ກິນສະບາຍອີ່ຫຼີເດ້.